ສະບາຍດີ FC ທຸກຄົນ ມື້ນີ້ກັບມາພົບມາພໍ້ກັນຄືເກົ່າທຸກຄົນເອີຍ ຊ່ອງເອຄົນເດີນປ່າເນາະທຸກຄົນ. ເພາະວ່າມື້ນີ້ເຮົາໄດ້ຊິຂຶ້ນປ່າຄືເກົ່າທຸກຄົນເອີຍ ເພາະວ່າໄປນຳເຖົ້າພໍ່ຍັງຢູ່ຖຽງນ້ອຍໄດ໋ທຸກຄົນເອີຍ ໄປກັບພານໃຫຍ່ຄືເກົ່າທຸກຄົນ. ເພາະວ່ານາຍພານຮຽງເພິ່ນກະຕິດທຸລະທຸກຄົນເອີຍ ເພິ່ນກະບໍ່ໄດ້ໄປ. ຕອນນີ້ເພິ່ນກະຢູ່ກັບພານປ່າໄດ໋ທຸກຄົນເອີຍ ແຕ່ງວດກ່ອນພຸ້ນໄດ໋ທຸກຄົນ ເພາະວ່າເພິ່ນກະຍັງບໍ່ທັນລົງ ເອົາເຂົ້າໄປສົ່ງໃຫ້ເພິ່ນກັບຢາສູບແດ່ທຸກຄົນ. ເພາະວ່າມື້ນີ້ກະຂຶ້ນມາກະ 9 ໂມງແລ້ວເດ້ທຸກຄົນ ເພື່ອຖ້າພານໃຫຍ່ເພິ່ນໄປສີເຂົ້າ ຂຶ້ນກັບເພິ່ນເດ້ທຸກຄົນເອີຍ. ເພາະວ່າຊ່ວຍໆແດ່ ເພາະວ່າອາກາດມັນກະຮ້ອນແດ່ເດ້ທຸກຄົນເອີຍ. ເອົາ ຕິດຕາມຊົມທຸກຄົນ ໄປກັບນ້ອງໝາຄືເກົ່າທຸກຄົນເອີຍ ຫ້າໂຕນີ້ແຫຼະ ເຕັມທີ່ເລີຍທຸກຄົນ ໄປເບິດຄວາມສາມາດ ໄປກັບພານໃຫຍ່ເພິ່ນ. ອໍ ທຸກຄົນເອີຍ ເມື່ອຍພໍສົມຄວນເລີຍນີ້ໄດ໋ ພໍຂຶ້ນກໍຂຶ້ນຍາມແດດໆຊ້ຳ. ອັນນັ້ນຍັງວ່າ ຟັງຂ່າວຫັ້ນວ່າ ວັນທີ 20 ປາຍນີ້ແຫຼະ 24 25 ນີ້ແຫຼະ ໄຄຕິເຮີ້ຍ. ພໍໄດ້ເກັບດອກ ນັກລ່ານ້ອຍເຮົາໄປຄືເກົ່າທຸກຄົນ. ພຸ້ນ ພຸ້ນ ເກັ່ງສົມຄວນເດີທຸກຄົນເອີຍ. ມື້ນັ້ນນາຍພານວ່າຊິປະແລ້ວໃດ໋ ຄິດວ່າມື້ໃໝ່ຈັ່ງຊິໄປນຳເອົາ. ຍາມມື້ເຊົ້າເຫັນເພິ່ນຊອດບ້ານ ໂອ້ ເຈົ້າຂອງເອງກໍຄິດເສຍດາຍ ຢ້ານມັນເສຍແດ່ທຸກຄົນ. ພີ້ ນັກລ່ານ້ອຍເຮົານີ້ ທຳມະດາເນາະ ບໍ່ທຳມະດາໃດ໋ 10 ປາຍກິໂລ. ໄປລູກໄປ ໄປ ຂຶ້ນ ຂຶ້ນ ຕົ້ມໄກ່ ມາຮອດ. ໂອ້ ດຽວພໍ. ໂອ້ ສະເມື່ອຍກ່ອນເດີລຸງເອີຍ. ສະເມື່ອຍເນາະ. ໂອ້ຍ ທຸກຄົນເອີຍ ເຊົາເມື່ອຍກ່ອນ. ເມື່ອຍ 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 ໂອ້ຍ ບືນຊິບໍ່ ໂອ້ຍ ທຸກຄົນເມື່ອຍ ພຸ້ນ ພານໃຫຍ່ເພິ່ນກໍຮ້ອງວາຍໆຢູ່. ນອນແລ້ວນີ້. ເອົາ ເຮົາຊິໄດ້ພັກຜ່ອນກ່ອນທຸກຄົນເດີ. ເອົາ ຜູ້ໜຶ່ງ ຜູ້ໜຶ່ງ ການ ເອົາ ເຈົ້າ ນີ້ ເມື່ອຍຫຼາຍທຸກຄົນເອີຍ ມາກໍຢາກເຂົ້າ ກິນແລ້ວກໍຊອກເດີ. ຮ້ອນອ້າວ ຄືຝົນຊິຕົກເນາະລູກເນາະ. ແລ້ວຫຍັງວະ ຈະເບິ່ງມືດມົວເບິດເລີຍ. ຂຶ້ນໄປຮອດຝົນຕົກໃຫ້ທ່ານກະຕິ ພໍໄດ້ຈັບອຶ່ງ. ໄຄແລ້ວຕິເຮີ້ຍ. ຍາມກາງເວັນກໍໄປຫາລອກຄົວບາຫາງບັກນີ້ ເອີຍ ມ່ວນຂະໜາດແລ້ວ. ເອົາອີກຈັກຊົ່ວໂມງເນາະ ພັກຜ່ອນເນາະ. ໂອ້ ພັກກ່ອນເລີຍເຮີ້ຍ. ຈັ່ງໄປຕໍ່ ພັກກ່ອນທຸກຄົນເນາະ. ເອົາ ທຸກຄົນ ດຽວນີ້ນາຍພານຊິໄດ້ຍ່າງບໍ່ບັດນີ້ຫັ້ນ? ໂອ້ຍ ໄປໄດ້ ມັນຄື ໄປເນາະ. ເພາະວ່າບັນຍາກາດມັນກໍຊິບົດໆແດ່ໄດ໋ທຸກຄົນເອີຍ. ຄືຢູ່ໄດ໋ມື້ນີ້ ເອີ ຄືຢູ່ ເຮົາກໍກຽມເຄື່ອງກຽມຂອງທຸກຄົນ ກຳລັງຊິໄປແລ້ວທຸກຄົນເອີຍ. ຖ້າວ່າຝົນຕົກນີ້ຄືໄດ໋ມື້ນີ້ເດີ. ຄືໄດ໋ມື້ນີ້. ໄປ ເອົາ ໄປ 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 ເຮົາ ເອົາ ທຸກຄົນ ຕອນນີ້ເຮົາກໍໄປຕໍ່ເດ້ທຸກຄົນເອີຍ. ເບິ່ງໂຕດມັນພຸ້ນ. ໂອ້ ມີແຕ່ໜ່ວຍງາມໆເນາະ. ດົກອີ່ຫຼີ. ດົກຄັກອີ່ຫຼີນີ້. ໂລດແທ້ກະປ້ານຂີ້ດິນນີ້. ງາມອີ່ຫຼີນີ້ ພຸ້ນ. ຫວານບໍ່? ພຸ້ນ ມີແຕ່ໝາກຜັບ. ໂອ້ ໝາກອັນນີ້ຍັງສຸກສະໜັ່ນຢູ່ທຸກຄົນ ໝາກຜັບນີ້ພຸ້ນ. ຫວານແບບໝາກມົງກຸດເນາະ. ແຊບທຸກຄົນເອີຍ. ໜ່ວຍໃຫຍ່. ນັ່ງກິນກ່ອນນີ້ ໂທ້ ນ້ອງໝາເຮົາກໍຂະຫຍັນດີເດ້ທຸກຄົນ. ພຸ້ນ ພາຍຂວດຮູນີ້ ໂອ້ ສົມຄວນເຕີບໄດ໋ນີ້. ໂອ້ ຄັນຢູ່ໄທເຂົາເອີ້ນວ່າໝາກມົງກຸດເນາະ ແມ່ນບໍ່ນາຍພານ? ໝາກຜັບຄືກັນບໍ່? ໂອ້. ເນາະ. ມັນຈະຂວດຫຍັງຫັ້ນ? ພໍແລ້ວ ຂວດປານນັ້ນ ເອົາໄວ້ແພງແຮງແດ່. ອ່ະ ກິນແລ້ວກໍເຮົາໄປຕໍ່ທຸກຄົນ. ມາເດີ ມາເດີ. ພານໃຫຍ່ເພິ່ນບໍ່ຢາກວາງ ຫາແຕ່ໝາກຜັບເດີທຸກຄົນ. ເພິ່ນແຊບ ເພິ່ນວ່າ ຫວານ. ຫວານ. ກິນນະ ກິນນະ. ເຮົາກໍຊິອົດເອົາທຸກຄົນເອີຍ ເພາະວ່າຫິວເຂົ້າແລ້ວຕອນນີ້. ເຮົາຊິໄປກິນຢູ່ຖຽງນ້ອຍພຸ້ນແຫຼະ ກັບນາຍພານໃຫຍ່ພຸ້ນທຸກຄົນ. ບາງຢ່າງນີ້ກໍພໍ່ລູກພໍ່ຫຼານເຂົາກໍຂຶ້ນໄປຫາກິນຄືກັນທຸກຄົນເອີຍ. ເຂົາກໍຫາກຳລັງຂຶ້ນຄືກັນກັບເຮົາ ເພາະວ່າເທົ່ານັ້ນກໍຖ້າເຂົ້າແລ້ວເບິດແລ້ວແຫຼະ ເຂົ້າຢູ່ຖຽງນ້ອຍ. ເອົາ ໄປທຸກຄົນ. ເອົາ ຕອນນີ້ກໍກຳລັງຊິຮອດຖຽງນ້ອຍເຮົາເດ້ທຸກຄົນເອີຍ ເພາະວ່າມັນກໍຍັງບໍ່ໄກປານໃດ ພໍແນມເຫັນເດ້ທຸກຄົນ. ພຸ້ນ ເພິ່ນໝານແລ້ວເດ້ນີ້ໄດ໋. ຈັກໂຕແລ້ວເພິ່ນໝານນີ້? ຄືສອງສາມແຕ້ມພຸ້ນນະ. ໂອ້ ພຸ້ນ ສອງອັນສາມອັນພຸ້ນເດ້ທຸກຄົນ. ພຸ້ນ ນີ້ ເອົາ ຕອນນີ້ເຮົາກໍຊິໄດ້ພັກຜ່ອນກ່ອນທຸກຄົນເດີ. ຊິເຮັດຫຍັງລະກິນດຸ? ລວກຜັກໜາມນີ້ແຫຼະ. ໂອ້. ທີ່ເກັບໄວ້ວະ ເຈົ້ານີ້ກໍໄດ້. ທີ່ຈະໄດ້ມັນຫິວແຮງນີ້ແຫຼະ. ຖ້າວ່າຊິມາກິນເຂົ້ານຳພານປ່າ ກໍຈັກໄປທາງໃດ ພານປ່າກໍໄດ້ ໄປຄົວບໍ່ທັນໄດ້ມາ. ອໍ ເປັນຈັ່ງໃດນາຍພານ? ມາກິນເຂົ້ານຳກັນ. ແຈ່ວກໍແຊບຫັ້ນແຫຼະ ຊິເຮັດຈັ່ງໃດ ຫິວເຂົ້າ. ອໍ ໂຕນເລີຍ. ມາ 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 ຍັງບໍ່ທັນໂຊກທັນໝານຫຍັງ ກິນຜັກໜາມ ລວກຜັກໜາມນີ້ກັບແຈ່ວ ອາຫານການກິນທຸກຄົນເດີ ເຮົາຍັງບໍ່ທັນໄດ້ຫຍັງເລີຍ. ອໍ ເປັນຈັ່ງໃດນາຍພານ? ມາກິນເຂົ້ານຳກັນ. ແຈ່ວກໍແຊບຫັ້ນແຫຼະ ຊິເຮັດຈັ່ງໃດ ຫິວເຂົ້າ. ອໍ ໂຕນເລີຍ. ມາ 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 ຍັງບໍ່ທັນໂຊກທັນໝານຫຍັງ ກິນຜັກໜາມ ລວກຜັກໜາມນີ້ກັບແຈ່ວ ອາຫານການກິນທຸກຄົນເດີ ເຮົາຍັງບໍ່ທັນໄດ້ຫຍັງເລີຍ. ພໍກິນ. ບໍ່ ເຂົາວ່າຢາມີແຮງມັນເສື່ອມໝຽງ. ນີ້ແຫຼະ ກິນພູມີເມື່ອຍ. ນັກລ່າເຮົານອນເປັນລະບຽບ ລໍກິນເຂົ້າ. ກິນເຂົ້າແລ້ວກ່ອນເດີສູ. ເພິ່ນກໍຫິວກັນແລ້ວທຸກຄົນນະ. ຂອບຄຸນ. ບັດນີ້ ຫຼັງຈາກກິນເຂົ້າກິນນ້ຳແລ້ວ ອັນນັ້ນ ທາງທີມງານເຮົາກໍມາພ້ອມໜ້າພ້ອມຕາແລ້ວທຸກຄົນເອີຍ ກໍບໍ່ມີຫຍັງ ທາງນີ້ກໍຊິໄດ້ປິດຄລິບແລ້ວນະທຸກຄົນ. ເອົາ ສະບາຍດີ.